ແລງໆນີ້ ກໍຄືແມ່ນ້ອງສາລີ ລາວໜຶ້ງເຂົ້າໃຫ້ຊ້າງກິນພີ່ນ້ອງ ເຮັດແນວຢູ່ແນວກິນໃຫ້ຊ້າງເນາະ. ໂດຍ. ຕອນເຊົ້າກະເຈົ້າບໍ່ເຮັດ ຫຼືວ່າເຂົາເຮັດເອງ? ຂ້ອຍມາເຮັດ. ອໍ ຕອນເຊົ້າກໍຄືລາວເຮັດ ຕອນທ່ຽງກໍຄືລາວ ຕອນແລງກໍຄືລາວ ພີ່ນ້ອງເອີຍ. ໂດຍ. ງ່າຍໆກໍສາມຄາບເລີຍ ກິນນຳແມ່ນ້ອງສາລີເລີຍ. ຊ່ອຍກັນຄັກຊ່ອຍກັນແນ່ພີ່ນ້ອງເອີຍ ແບກຈັ່ງຊີ້ແຫຼະ ເປັນຕາຢ້ານມັນຫັກ. ໄປນະ. ລະວັງເດີ ລະວັງເດີ ຄ່ອຍເດີ ຄ່ອຍເດີ ໄປສວນທຸລຽນ. ໂອ້ ສວນທຸລຽນຂ້ອຍພຸ້ນ ຢູ່ອັນນັ້ນພຸ້ນ ບ້ານເກາະພຸ້ນ. ໂອ້ ມີຢູ່ທາງນັ້ນເຊີຍເນາະ. ມີແຫຼະ ຢູ່ບ້ານເກາະນີ້ໝ່ອງໃດວະ? ໂອ້ຍ ໜ້າທາງຫັ້ນໂລດ. ໂອ້ ລິແປະບ້ານຫັ້ນ. ໂອ້ ເຈົ້າບໍ່ຫັ້ນ? ແມ່ນ ແປະບ້ານ ອີກຄົນຍັງບໍ່ຂຶ້ນ. ເອົາ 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 ໂອ້ ຕາຍ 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 ໂອ້. ພີ່ນ້ອງເອີຍ ເປີດພາບມາອີກ ຍາມແລງໆ ທ້ອງຟ້າແຈ່ມໃສ ຍາມແລງ ໂອ້ ງາມ ບ້ານເທວະດາ ພີ່ນ້ອງເອີຍ ພີ້ ໂອ້ ໂອ້ ງາມບໍ່ນໍ ພີ່ນ້ອງເອີຍ ງາມບໍ່? ສູງ ພີ້ ບັນຍາກາດຍາມແລງໆ ຕາເວັນກຳລັງຊິຕົກດິນເນາະ ພໍ່ແມ່ພີ່ນ້ອງເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ບ້ານເທວະດານັ້ນເອງ. ປຶດ ຕຶມ ອຶບ ປະ ບັນຍາກາດຍາມແລງໆ ຢູ່ເທິງພູເທິງຜາ ເພາະວ່າຢູ່ມຸມສູງເນາະ ພໍ່ແມ່ພີ່ນ້ອງເນາະ ຫຼຽວໄປທາງລຸ່ມກະເສັ້ນທາງ ຍາມແລງເຂົາເຈົ້າຈະມາແຕ່ຮົ້ວແຕ່ສວນເນາະ ຫຼືວ່າມາແຕ່ໄຮ່ແຕ່ນາ ແລ້ວກະຫຼຽວເບິ່ງລຸ່ມອີກກະເປັນທົ່ງໄຮ່ທົ່ງນາເຂົາເຈົ້າ ພີ່ນ້ອງເຫັນເນາະ. ປາຕິໂຕ ມາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍເນາະ. ມາມື້ນີ້ກະມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄັ້ງເນາະ. ໂຕ ມາຖາມແມ່ນ້ອງສາລີເຮັດອີ່ຫຍັງນີ້ ຢູ່ໃນກະຕຸບນີ້. ຈະເອ ເຮັດອີ່ສັງຢູ່ນີ້? ຫາໃສ່ໄມ້ກ່ອນ. ອຶບ ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ. ສະບາຍດີ FC ແດ່. ສະບາຍດີເບິດສູ່ຄູ່ສູ່ຄົນ FC ທັງລາວ ຫຼືວ່າທັງຝັ່ງໄທ ແລະ ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນ ແລະ FC ທີ່ຕິດຕາມບ່າວໂກເດີ. ສະຫວັດດີ ສະບາຍດີ. ໂດຍ ໜຶ້ງເຂົ້າໃຫ້ຊ້າງບໍ່? ໂດຍ. ໜຶ້ງເຂົ້າໃຫ້ຊ້າງບັດນີ້ພີ່ນ້ອງ. ຊິເຮັດຫຍັງກິນໃຫ້ລາວ? ອີ່ຫຍັງຫັ້ນ? ຊີ້ນໝູວານນີ້. ຊີ້ນໝູ ກໍຄືຍາມແລງໆນີ້ ກໍຄືແມ່ນ້ອງສາລີ ລາວໜຶ້ງເຂົ້າໃຫ້ຊ້າງກິນ ພີ່ນ້ອງ ເຮັດແນວຢູ່ແນວກິນໃຫ້ຊ້າງເນາະ. ໂດຍ. ຕອນເຊົ້າກະເຈົ້າບໍ່ເຮັດ ຫຼືວ່າເຂົາເຮັດເອງ? ຂ້ອຍມາເຮັດ. ອໍ ຕອນເຊົ້າກໍຄືລາວເຮັດ ຕອນທ່ຽງກໍຄືລາວ ຕອນແລງກໍຄືລາວ ພີ່ນ້ອງເອີຍ. ໂດຍ. ງ່າຍໆກໍສາມຄາບເລີຍ ກິນນຳແມ່ນ້ອງສາລີເລີຍ. ນ້ຳນີ້ໄປຕັກຢູ່ລຸ່ມພຸ້ນແຫຼະເນາະ. ໂດຍ. ໂຕ ຊິຮອດເດືອນແລ້ວເນາະ ເຂົາຢູ່ຢູ່ນີ້ເນາະ ວ່າບໍ່? ໂດຍ. ໃກ້ຊິຮອດເດືອນ. ຊ້າງຢູ່ 14 ມື້ແລ້ວກັບມື້ນີ້. 14 ມື້ແລ້ວບໍ່? ໂດຍ. 14 ມື້ ມັນຖືກກະ 2 ທິດ ພີ່ນ້ອງ ຍັງບໍ່ທັນຮອດເດືອນຫັ້ນນະ. 4 ທິດ 4 ທິດພຸ້ນແຫຼະ ຈັ່ງຊິຮອດເດືອນ. 4 ທິດ ຍັງອີກ 2 ທິດພຸ້ນຈຶ່ງຊິຮອດ. ສະແດງວ່າໜ້າຈະບໍ່ຮອດເດືອນເນາະ ເຄີຍເທື່ອນີ້ ເພາະວ່າຫາກະໄດ້ 2 ທິດເດ້ ເຂົາມາເຮັດເຮືອນນີ້. ເບິດແລ້ວບໍ່ໝີ່? ຍັງ ຍັງ. ຕອນທ່ຽງເອົາຫຍັງໃຫ້ເຂົາກິນຕອນທ່ຽງນີ້? ຕອນທ່ຽງປາບ່າວເຈັດຊື້ມາໃຫ້ 1 ໂລ. ກໍເລີຍອົບໃຫ້ຊ້າງກິນ. ປາບ່າວເຈັດເພິ່ນຊື້ມາໃຫ້ບໍ່? ໂດຍ. ປານິນບໍ່ ປາຫຍັງ? ປາດຸກ? ປານິນກັບປາຈາດ. ປົນກັນເລີຍ. ໜຶ້ງເຂົ້າໜຶ້ງນ້ຳພີ່ນ້ອງ. ເຂົ້ານີ້ເບິດແລ້ວບໍ່ນີ້? ເຂົ້າເຮົາບໍ່? ເຂົ້າຊ່າງຫັ້ນ. ເຂົ້າຊ່າງກໍຊິເບິດແລ້ວ. ເຂົ້າຜູ້ເຈົ້າຫັ້ນນີ້ຊິເບິດແລ້ວບໍ່? ເບິດແລ້ວ. ອໍ ເພາະວ່າ ແຕ່ບ່າວຕູນຊື້ບໍ່ ແມ່ນບໍ່? ບ່າວຕູນບໍ່ຊື້ ຕອນນັ້ນເຫັນຢູ່. ໂດຍ. ສອບໜຶ່ງເດ້ ແມ່ນບໍ່? ໂດຍ. ສອບໜຶ່ງພຸ້ນ ບ່າວຕູນເພິ່ນຊື້ ພີ່ນ້ອງເອີຍ. ຮອດບໍ່ເດືອນ ຮອດບໍ່? ເຖິງບໍ່? ບໍ່ເຖິງ. ບໍ່ເຖິງເດືອນ. ໂດຍ. ບໍ່ເຖິງເດືອນ ບໍ່ຕິແລ້ວພີ່ນ້ອງ ລາວມີຫຼາຍຄົນ. ທັງໝົດຈັກຄົນບະ? ເກົ້າຄົນ. ເກົ້າຄົນ. ໂດຍ. ທັງພໍ່ເຖົ້າແມ່ເຖົ້າໄດ໋. ໂດຍ. ເກົ້າຄົນພຸ້ນ. ຄັນເຮົາກິນໝົດເດືອນສອງສອບເຕັມເດືອນ ເດືອນໜຶ່ງສອງສອບ. ຢູ່ ເດືອນໜຶ່ງສອງສອບ. ໂດຍ. ປາໂຕ ໂຫດເກີນ ໂຫດເກີນພີ່ນ້ອງ ເດືອນໜຶ່ງສອງສອບ ໂຫດຈິງໆ. ປາໂຕ ປູ ລາວກໍໜຶ້ງເຂົ້າໜຶ້ງນ້ຳ ເພື່ອໃຫ້ຊ່າງ ພີ່ນ້ອງເອີຍເນາະ. ໂດຍ. ເອົາ ບັດນີ້ນ້ອງສາລີໄປໜຶ້ງເຂົ້າຢູ່ເຮືອນເນາະ. ໂດຍ. ອໍ ກໍຄືລາວແບ່ງກັນພີ່ນ້ອງເອີຍ ນ້ອງສາລີລາວໄປໜຶ້ງເຂົ້າໃຫ້ຄອບຄົວກິນຢູ່ເຮືອນພຸ້ນແຫຼະ. ແລ້ວກໍແມ່ນ້ອງສານີລາວກໍໜຶ້ງເຂົ້າໃຫ້ຊ່າງ ໄວ້ຖ້າຊ່າງ ເພາະວ່າຊ່າງເພິ່ນກະເຮັດໜ້າທີ່ຂອງເພິ່ນ. ປາດໂທ້ ໃກ້ຊິແລ້ວແລ້ວເດ້ ເຮືອນນີ້ ຍັງອີກບໍ່ດົນ ກໍໄດ້ຢູ່ບ້ານໃໝ່ແລ້ວບັດນີ້. ໜ້າຈະບໍ່ເຫງົາແລ້ວເນາະ. ໂດຍ. ຢູ່ນີ້ ເພາະອີ່ຫຍັງມັນກໍໃກ້ໆກັບບ້ານເດ້. ເຮີ້ຍ ນັ່ງມັນເມື່ອຍແຫຼະ. ບ້ານເທວະດາ. ຄິດບໍ່ວ່າຊິໄດ້ບ້ານແບບນີ້ນີ້? ບໍ່. ບໍ່ຄິດເລີຍ. ບໍ່ຄິດວ່າຊິໄດ້. ຄິດແຕ່ໃນຝັນແຫຼະວ່າຢາກໄດ້. ຢູ່ໃນບ້ານເຂົາກໍຊິບໍ່ຊາບໍ່ເນາະ ເຂົາຊິຊາແລ້ວເນາະ. ໂດຍ. ມາບໍ່? ຊາ. ຢູ່ໃນບ້ານເຂົາກໍມາຢ້ຽມມາຢາມຢູ່ ມາເວົ້າມາຈາຢູ່ບໍ່? ບໍ່. ບໍ່ມີເລີຍ. ບໍ່ມີ. ບັດພໍ່ຜູ້ນ້ອຍໆນີ້ເພິ່ນກະມາຢູ່ບໍ່? ບໍ່. ບໍ່ໄດ້ມາ. ຕັ້ງແຕ່ລາວຈະຕັ້ງເຮືອນນີ້ ລາວມາຢູ່ບໍ່ທາງນີ້ນີ້? ບໍ່. ໄດ້ເວົ້າຈານຳກັນກໍບໍ່ໄດ້ເວົ້າບໍ່? ບໍ່. ລາວກໍເອົາເມຍໃໝ່ແລ້ວບໍ່ ລາວນີ້? ຍັງ. ຍັງ. ໂອ້ ເວລາລາວເອົາລະ ອຶບປະ ເຮີ້ຍ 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 ບັດນີ້ແຫຼະ ເກີບຕົວນີ້ມັນມື່ນ ປາໂຕ ກໍຊ່ຳມາເປັນເດືອນ ແລະ ຢູ່ໝ່ອງນີ້ 2 ທິດ ໜຶ້ງເຂົ້າໜຶ້ງນ້ຳ ຖ້າຊ່າງ ໂອ້ຍ ໝ່ອງກະຕຸບນ້ອຍໆ ຕັ້ງແຕ່ເຮົາເລີ່ມເຮັດພຸ້ນ ພີ່ນ້ອງເອີຍ. FC ກໍເບິ່ງແຕ່ຕົ້ນຈົນຈົບໄປເລີຍ ມາຮອດນີ້ພຸ້ນແຫຼະ ລະເບິ່ງແຕ່ເລີ່ມພຸ້ນແຫຼະ ເລີ່ມເຮັດ ເລີ່ມສ້າງ ເລີ່ມແປງ. ແຕ່ເຮັດເຮືອນນີ້ກໍບໍ່ເຖິງເດືອນ ຈຸອີຟືດນະ. ມັນໄປຍຸລົດເນາະ. ໃຜ? ລິງບໍ່? ໂດຍ. ໄປຍຸມາ. ໄປຍຸ ຍຸ ຍຸ. ໂອ້ຍ ຕາຍ ຕາຍ ຕາຍ. ເກີບອັນນີ້ມື່ນອີ່ຫຼີ ຍອມແຫຼະ. ແຕ່ກະແຕ່ ໂອ້ຍ ໂອ້ຍ ເຕັມໆ ມີກະຫິມາ. ບໍ່ໄດ້ ບໍ່ໄດ້ ເຮັດ ເອົາ ຢຽບ ຢຽບ ເອົາ ເຮັດ. ເຊືອກກໍບໍ່ມີບໍ່? ປົດຕິເກີບຫັ້ນ. ພີ້ນາ ເບິ່ງ ໄປ. ມີເຊືອກບໍ່? ມີເຊືອກບໍ່? ມາກະຈາກ ອີກຄົນຍັງບໍ່ຂຶ້ນ. ເອົາ ເອົາ ເອົາ. ໂອ້ ຕາຍ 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 ຕາຍ. ໂອ້ ມື່ນ ປົດຕິເກີບ. ເກີບກັບມື່ນເດ້. ອາ ຊິຍັງບໍ່ໄປເດ້. ບໍ່ມີດຸມມີນ້ຳມີຫຍັງເລີຍນະ ບໍ່ມີຫຍັງເລີຍ. ໄປນີ້ ໄປຊິພາຍົກ ບໍ່ເປັນເດີ ຍົກ ຍົກເຂົ້າ ໄປຍົກຊ້ຳມັນນີ້ ພໍດີມັນຊິຂຶ້ນ. ບໍ່ຂຶ້ນດອກ. ຫົວເສີຍລູກຊາຍກໍໄດ້ ການແມ່ໂກງຊາຍເຈົ້າ. ຄືເລີຍໄດ້ ຄືກັນໄປ ຊົງຜົມຄືກັນນະ ຄືກັນເລີຍ. ໄປກັນເບິ່ງໜັງ ຄືເດ້. ຢືນໃກ້ກັນເບິ່ງດູຫະ ໄປ ໄປນັ່ງ ໄປຢືນເບິ່ງ ຢືນໃກ້ກັນເບິ່ງດູ. ໄປຢືນນຳພໍ່ໂກເບິ່ງເຂົາດຽວ ເປະປະຈັກ. ບ້າ. ຢືນໃກ້ກັນເບິ່ງດູ. ມີສັກຢ່າງ ມາລຸມພີ້ ມາລຸມພີ້. ສາມຄົນຄືກັນເລີຍນະ. ບໍ່ຄືນະ. ສາມຄົນແມ່ລູກບໍ່? ເປະເລີຍ. ບໍ່ຄືເນາະ. ສະບາຍດີເບິ່ງ. ຄືບໍ່ ຄືບໍ່? ເຮົາ ຂ້ອຍກັບເຈົ້າຄືກັນບໍ່? ແນ່ບໍ່ລະ? ເຮົາສອງຄົນບໍ່ຄືກັນເນາະ. ບໍ່ຄືກັນນະວ່າ ບໍ່ຄືວ່າ. ໃສ່ພຸ້ນນ້ອຍໆເດ້. ຢູ່ເຮືອນ. ລາວບໍ່ມາບໍ່? ໂດຍ. ໜຶ້ງແລ້ວບໍ່ເຂົ້າເນາະ? ເຈົ້າ ເຈົ້າ. ອໍ ອ້າຍ ຕາເວັນຊິຕົກດິນ. ເຜີໆ ມື້ອື່ນ ມື້ຮື ມື້ຮືນີ້ແລ້ວ ໄປເບິ່ງ. ສ້າງກຳນົດສີ່ມື້. ມື້ອື່ນນີ້ ມື້ອື່ນນີ້ໜ້າຈະແລ້ວເບື້ອງນັ້ນກັບເບື້ອງນີ້. ແມ່ນລະ ຢູ່ໃນແນ່ເດ້ ຢູ່ໃນຫັ້ນມັນຍາກ. ຈັກຫຍັງບໍ່ແມ່ນຍິ້ມ. ຍິ້ມອີສັງ? ຮະ? ອີຫຍັງ? ອີຫຍັງ? ຮະ? ສຸດຫຼໍ່. ເອົ້າ ໄປເບິ່ງໝໍ້ເຂົ້າພຸ້ນ ໄໝ້ແລ້ວໄປຕັກໝໍ້ເຂົ້າຈ້ະ ເກີບມັນນະກະມື່ນໆ. ນ້ອງສາລີ ຈະໄປເບິ່ງເມື່ອໂທລະສັບຢູ່ຫັ້ນ ຢູ່ກະຕໍໄມ້ຫັ້ນເດີ ປະ. ໄປເລີຍ ໄປເລີຍ ຊື້ເລີຍ ຊື້ຫັ້ນເລີຍ. ເຫັນບໍ່? ໄດ້ເທົ່າໃດແຫຼະ? ຮະ? ເອົາມາເລີຍ. ເອົາເຂົ້າໄປໂຫຼດຄລິບກໍໄດ້. ຊ່ວຍເຂົ້າເອົາບໍ່ບັດນີ້? ໂດຍ. ກະໂຕກະເຕກອີກ ຊ່ວຍຢູ່ຫັ້ນເລີຍບໍ່? ດຳເນີນ ຊ່ວຍເຂົ້າ ປີ້ງຊີ້ນ ພີ່ນ້ອງ ເຮັດທ່າຊ່າງ ເຂົ້າຮ້ອນໆ. ເພື່ອທ່າຊ່າງ. ໂຫດເກີນ. ສອງ ຍັງມາແລ້ວ ເປັນພາສາອັງກິດ 4 ໂມງແລງນະ. ປີ້ງປາ. ຍາມແລງກໍມີແຕ່ເຈົ້າແຫຼະເນາະ ໜຶ້ງເຂົ້າໜຶ້ງນ້ຳໃຫ້ ໂດຍ ຊ່າງເນາະ. ກ່ອນຊິເມືອນອນແບບຢູ່ເລີຍຢູ່ນີ້ແບບ 5-6 ໂມງ ຊິເມືອນອນມາເຂົ້າປະ. ເອົາເຂົ້າກັບເຈົ້າເຮືອນບໍ່ມາເນາະ? ໂດຍ. ຄືໂລ ຊ່າງ ເບິ່ງຊ່າງຄືວ່າຊິເມື່ອຍແຮງ. ແບບງ່າຍໆ ຄືແມ່ນ້ອງສາລີເປັນແມ່ບ້ານ ບັດຢູ່ວຽງເຈົ້າກໍເປັນແມ່ບ້ານແລ້ວເນາະ? ໂດຍ. ເປັນແມ່ບ້ານຢູ່ທາງວຽງພຸ້ນ ຕອນລາວໄປວຽງລາວກໍເປັນແມ່ບ້ານ ງ່າຍແມ່ບ້ານແມ່ຄົວນີ້ແຫຼະ. ບັດໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນກັບເຈົ້າຄືກັນ? ແມ່ນ. ອໍ ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນກັບລາວຄືກັນ. ຕິດກັບຕົວເມືອງເລີຍບໍ່ ຢູ່ພຸ້ນຈະຢູ່? ຢູ່ຫຼັກ 5 ບ້ານຈອມມະນີ. ໂອ້ ຫຼັກ 5 ຈອມມະນີ. ໜຶ້ງປະເຂົ້າແລ່ນໄປຮອດຕົ້ນໄມ້. ໂອ້ ເຮັດວຽກຢູ່ວຽງ. ຢູ່ວຽງຫັ້ນບໍ່? ໂດຍ. ຢ້ານບໍ່ທັນ ວຽກຫຼາຍ. ໜຶ້ງເຂົ້າໜຶ້ງນ້ຳ ເຄີຍເຮັດຢູ່ ຢູ່ເຮືອນຫົວໜ້າ ຢູ່ເຮືອນປ້າເຮືອນລຸງຕະກີ້ ຕອນຍັງນ້ອຍໆ ຂ້ອຍກໍໜຶ້ງເຂົ້າໜຶ້ງນ້ຳພຸ້ນແຫຼະ ໄປຫົດດອກໄມ້ບໍ່ ສວນຜັກລະບໍ່ ຈັ່ງຊັ້ນນະ. ແມ່ນ ເພາະວ່າເຮັດທັງສວນຜັກອີ່ຫຍັງ. ໄປຫົດສວນຜັກສວນນ້ຳເຂົາ. ຮອດກະວ່າ ເຂົ້າສຸກແລ້ວກໍມາຊິກມານີ້ເບິ່ງ ປະທານຜັກເກືອເປັດເກືອໄກ່ຫັ້ນນະ. ໂດຍ. ຍາມແລງ ແຕ່ວ່າຢູ່ເຮືອນແມ່ຂ້ອຍ ໂອ້ຍ ບໍ່ໄດ້ເຮັດໃດ ຕອນນັ້ນ ບໍ່ໄດ້ເຮັດ ພີ່ນ້ອງເອີຍ. ນ້ອງຊາຍຫຼ້າຂ້ອຍນະ ແຕ່ເພິ່ນແຫຼະພາພໍ່ແມ່ຂ້ອຍໄປສວນ ໄປຫົວໄປສວນ ຂັບກຳນັນຕະດັດຕະດັດ ໂຫດ. ມື້ໜ້າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ມື້ວານກະເມືອຄ່ຳເດີ ມື້ວານຂ້ອຍເມືອບ້ານພຸ້ນເລີຍ. ໂອ້ຍ ຕົວເລີ. ໂອ້ ມື້ໜຶ່ງໄປຈັກສອງຄົນ. ທາງນີ້ກໍຫົວເລີຍຢູ່. ດີໃຈເລື່ອງຫຍັງແຈມ? ດີໃຈບໍ່? ຊິແລ້ວເດ້ ຂາມຸງ. ແຕ່ເຮົາຄືຫຼາຍຄົນຂຶ້ນກໍບໍ່ໄດ້ ຢູ່ຫັ້ນກໍມັນຫັ້ນ. ໂດຍ. ຊິຂຶ້ນຊ່ອຍລາວອີ່ຫຍັງກໍບໍ່ໄດ້ ເພາະວ່າຢ້ານໄມ້ມັນອັນນີ້ເດ້. ເຫັນກໍຕອກຕະປູທ່ອນດຽວຫັ້ນ ດອກດຽວຫັ້ນ. ອີ່ຫຍັງຢູ່ຖົງຫັ້ນ? ອ້າຍ ໝາກພິກບໍ່? ວ້າ ໄປ ຍໍ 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 ໄປທາງໄຫນ? ຊ່ອຍກັນດີຂະໜາດ ເດັດຫັກເດ້. ຄັນຫັກນີ້ບໍ່ພໍເດ້. ກໍໂກນນອນຢູ່ພີ້ບໍ່? ເມືອແລ້ວ. ອຶບ ບ້າ ໂອ້ ມັນຍາກ ໂອ້ ເກີບໄມ້ກໍບໍ່ເຄຍແຕນ ໄປ ເກີບ ຊ່ອຍກັນ ອຶບ ປ້າ ຊ່ອຍກັນຄັກ ຊ່ອຍກັນແນ່ ພີ່ນ້ອງເອີຍ. ແບກຈັ່ງຊີ້ແຫຼະ ເປັນຕາຢ້ານມັນຫັກ. ໄປນະ. ລະວັງເດີ ລະວັງເດີ ຄ່ອຍເດີ ຄ່ອຍເດີ. ຂ້ອຍເບິ່ງຢູ່ ສອງຄົນບໍ່ຈັນນີ້ ຊິໄດ້ແລັດລົງລຸ່ມ. ບັນຍາກາດຍາມແລງ ຄືຊິແລ້ວ ແມ່ນ້ອຍ ພີ່ນ້ອງເອີຍ. ມັນຈັກສອບໄປແດ່? ຊ່ອຍກັນຄັກ ຊ່ອຍກັນແນ່ເລີຍ ສອງແມ່ລູກເພິ່ນ. ປະມານຈັກສອບ? ຍັງເດ້ ເຮົາຊື້ມື້ນັ້ນບໍ່? ໂດຍ ເຮົາຊື້ໃສ່ສອງສອບ. ຖາມຊ່າງຕີວ່າເອົາຫຍັງຈັກແຜ່ນ? ສາຍສອງ ເພິ່ນບອກແລ້ວບໍ່? ຊ່າງເພິ່ນ ເຄິ່ງ. ມັນມາຍັງໄງແຜ່ນ? ສອງ ສອງແຜ່ນຫັ້ນບໍ່? ແຫ່ຫັ້ນສອບເຄິ່ງກໍໄດ້. ເອົາອີກສອງບໍ່? ບໍ່ລະວ່າ ພໍຈັກໜ້ອຍເອົາອີກ. ທຸກຊອດທຸກ ຕ້ອງລະອຽດ ຄັນບໍ່ລະອຽດບໍ່ໄດ້ພີ່ນ້ອງເອີຍ. ຢ່າວ່າປະຕູບໍ່ເຂົ້າ ດຽວບໍ່ລະອຽດປະຕູບໍ່ເຂົ້າ ຍາກອີກເນາະ. ທາງໃນມັນແຫຼະເນາະ ຊິຍາກເນາະ. ທາງໃນ ເດ້ ທາງໃນນີ້ລາວຊິແອບຍາກເນາະ. ບໍ່ໄດ້ຍາກດອກ ທາງໃນແມ່ນບໍ່? ແມ່ນ ທາງນອກເລີຍລະຍາກ. ອໍ ຄິດວ່າທາງໃນຍາກ. ໂອ້ຍ ບໍ່ເຈັບມາແລ້ວກໍໄປຫານ້ອງເດີມເພິ່ນວ່າ. ຟ້າວຂະໜາດເນາະ ຟ້າວຂະໜາດ. ບໍ່ເຈັບ. ເຮືອນເທວະດາ. ເອົາໂຕນບໍ່ມາເລີຍມື້ນີ້ ບໍ່ເຫັນລາວມາມື້ນີ້. ເປັນຫຍັງເດ? ຈັກເດ. ໄດ້ໂທຖາມແລ້ວບໍ່? ບໍ່ ເຮົາບໍ່ໄດ້ໂທເລີຍ ເພາະວ່າເຮົາໄປອີກເສັ້ນໜຶ່ງຫັ້ນນະ ໄປທາງບ້ານນ້ອງເດີມຫັ້ນແຫຼະ. ໄປສວນທຸລຽນ. ໂອ້ ສວນທຸລຽນຂ້ອຍພຸ້ນ ຢູ່ອັນນັ້ນພຸ້ນ ບ້ານເກາະພຸ້ນ. ໂອ້ ມີຢູ່ທາງນັ້ນເຊີຍເນາະ. ມີແຫຼະ ຢູ່ບ້ານເກາະ ໝ່ອງໃດວະ? ໂອ້ຍ ໜ້າທາງຫັ້ນໂລດ. ໂອ້ ລິແປະບ້ານຫັ້ນ. ເອີ ໂອ້ ເຈົ້າບໍ່ຫັ້ນ? ເອີ ແປະບ້ານຫັ້ນແຫຼ້ວ. ຍາມຢູ່ຫັ້ນແຫຼະ ປີກາຍນີ້ ປີຊືນນີ້ກໍຢູ່ຫັ້ນແຫຼະ ຢູ່ຜູ້ດຽວອີກ. ໂອ້ ໄລ່ ຄິດວ່າຄົນອື່ນໄດ້ຫັ້ນ. ແມ່ນບໍ່? ເອີ ເຫັນເຮືອນເນາະ. ໄດ້ບຸນບ້ານເກາະຍັງບໍ່ໄດ້ເຂົ້າໄປຫຼິ້ນບໍ່? ກໍໄປເລີຍ. ເອີ ຄົນຢູ່ກັບບ້ານຫັ້ນ. ຂ້ອຍກໍບ້ານພໍ່ບ້ານແມ່ຂ້ອຍຢູ່ຫັ້ນ. ແມ່ນບໍ່? ແມ່ນ ຂ້ອຍກໍຄົນບ້ານເກາະ. ໂອ້ ແຕ່ວ່າຍ້າຍມາຢູ່. ເອີ ເມືອແລ້ວເຮີ້ຍ. ຄິດວ່າຢູ່ໃສໃກ້ໆກັນຊັ້ນນະ. ແມ່ນ ຂ້ອຍກໍບໍ່ຮູ້ວ່າຂອງເຈົ້າ. ໄປຍາມນີ້ກໍໄດ້ກິນໝາກຢູ່ດອກ ໄປຍາມນີ້ ໄປຍາມບໍ່ມີໝາກກໍບໍ່ມີຫຍັງກິນເລີຍ. ເຂົາໄດ້ເຝົ້າຊັ້ນ. ໄອ້ອວກຫັ້ນເດ້. ເອີ ຈັກບໍ່? ໄອ້ອວກ ໄອ້ເອບຫັ້ນ ຊື່ອວກ ແຕ່ວ່າສອງຊື່ເພິ່ນ ຊື່ໄຊ ເພິ່ນເຝົ້າຢູ່ຫັ້ນ. ເອົາ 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 ເອົາ. ໝາກທຸລຽນດົກບໍ່ດົກ? ໂອ້ຍ ປີນີ້ບໍ່ຫຼາຍ ປີນີ້ ຫຼາຍ. ເອີ ປີນີ້ບໍ່ຫຼາຍ ປີກາຍນີ້ ໂອ້ຍ ມັນຊິເອົາເລີຍ ມັນຊິກິນເລີຍ ປີກາຍນີ້. ປາດໂທ້ ພີ່ນ້ອງເອີຍເນາະ ນີ້ບ້ານເທວະດາ. ອຶບ ເຮີ້ຍ ມຸງຫຼັງຄາຮຽບຮ້ອຍ ສວຍງາມ. ໄປ ກັບບາດນີ້ເຮົາ ຄົງເດີນທາງກັບພີ່ນ້ອງເອີຍເນາະ ກັບພຸ້ນແຫຼະ ບ້ານໃຜບ້ານລາວພຸ້ນແຫຼະພີ່ນ້ອງເອີຍເນາະ. ອ່ະ ຄລິບນີ້ກະບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍທີມງານເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.